ເອົາ ກັບທັກທາຍສະບາຍດີຄືເກົ່າເນາະທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍເນາະ, ຫຼັງຈາກເຮົາກິນເຂົ້າອີ່ມແລ້ວ ເຮົາກໍຊິໄປພາດຽວໄປເຮັດການເຮັດງານຄືເກົ່າເນາະ. ມື້ນີ້ກໍຊິເປັນງານພົ່ນຢາເນາະ. ມື້ນີ້ກໍປະມານ 6 ໂມງກວ່າໆນີ້ ເຮົາກໍໄດ້ຕຽມຕົວອອກໄປແລ້ວ ເພາະວ່າມື້ນີ້ກໍສວນບ່ອນເຮົາຊິເຮັດງານ ມັນກໍຢູ່ໄກແດ່ໜ້ອຍໜຶ່ງຫັ້ນນະ, ເຮົາກໍຕ້ອງໄດ້ອອກໄປແຕ່ເຊົ້າແຕ່ສ່ຽວເນາະ. ກິນເຂົ້າອີ່ມ ກິນຫຍັງອີ່ມແລ້ວກໍພາດຽວຂີ່ລົດອີ່ມສາເລັງອີ່ຫ້າງຄືເກົ່າເນາະ. ສາເລັງນີ້ກໍທົນທານນະພີ່ນ້ອງເອີຍ. ຂີ່ໄປແຕ່ລະມື້ແຕ່ລະເວັນກໍ ໂອ້ ບັກໄກໆໜຶ່ງກໍໄປໄດ້ເນາະ. ກະຄ່ອນຂ້າງກະເປືອງນ້ຳມັນແດ່ໜ້ອຍໜຶ່ງເນາະ. ນີ້ເປັນສວນຂອງເຂົາໄດ໋ນີ້ໄດ໋, ສວນນີ້ມີແຕ່ຕົ້ນນ້ອຍໆຕ່ຳໆເນາະ. ນີ້ຕັດຕອນມາຮອດສວນຂອງເຮົາກະຊິຕົ້ນນ້ອຍຕົ້ນຕ່ຳຄືດຽວເນາະ. ຕອນນີ້ກະໃສ່ນ້ຳໃສ່ຖັງນີ້ເນາະ ປະມານ 1000 ລິດນີ້ແຫຼະ. ກະເຕັມນີ້ກະຊິໄດ້ເຕີມນ້ຳ ເຕີມນ້ຳຢອກນ້ຳຢາ ແລ້ວກະຊິພາດຽວໄປພົ່ນຢາແລ້ວບາດນີ້. ນີ້ ຕັດຕອນມາພົ່ນຢາກໍບໍ່ມີຄົນຈັບກ້ອງຄືເກົ່າແລ້ວນະ ສະເຕັບຂອງເພິ່ນເນາະ. ເພິ່ນກໍເບື້ອງໜຶ່ງເພິ່ນກໍຈັບໄມ້ນີ້ ເບື້ອງໜຶ່ງເພິ່ນກໍຖ່າຍເນາະ. ເພິ່ນກໍເຮັດໄປຕາມສະໄຕເລີຍນະ ງານນີ້ບໍ່ຕ້ອງຫ່ວງເນາະ. ແທ້ກໍບໍ່ໄດ້ມາວຸ່ນມາວາຍເນາະ ເຮັດໄປຕາມສະເຕັບຂອງເຮົາເລີຍ.